ມີແຟນແລ້ວບໍ່? ມີແລ້ວ. ກໍເຈັບເຕີບຢູ່ເດ້. ສະບາຍດີຜູ້ສາວ ຂໍສຳພາດໄດ້ບໍ່? ໂອ້ຍ ບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ ແຕ່ເຈົ້າເວົ້າເມື່ອກີ້ພາສາລາວເດ້. ຊື່ຫຍັງ? ຫວາ. ເປັນຄົນຊົນເຜົ່າໃດ? ຊົນເຜົ່າມົ້ງ. ກູລູກໍນີ້. ອາຍຸຈັກປີລະ? 19 ປີ. ບໍ່ໜ້າເຊື່ອວ່າຄົນ 19 ປີຊິງາມຂະໜາດນີ້. ຂ້ອຍ 17 ປີໄດ໋ນີ້ນະ ເຖົ້າແລ້ວ. ມີແຟນແລ້ວບໍ່? ມີແລ້ວ. ກໍເຈັບເຕີບຢູ່ເດ້. ເກົ່າຈະເຂົ້າ. ເປັນຄົນແຂວງໃດ? ຫຼວງພະບາງ. ຫຼວງພະບາງອີກ ຄົນແຂວງດຽວກັນອີກ. ຂ້ອຍຢູ່ເມືອງນານ ເຈົ້າຢູ່ເມືອງໃດຂອງຫຼວງພະບາງ? ເມືອງນ້ຳບາກ. ເມືອງນ້ຳບາກ ແຂວງທໍລະມານ ເມືອງນ້ຳບາກ ແຂວງທໍລະມານ ເມືອງນ້ຳບາກ ແຂວງທໍລະມານເດ້. ແມ່ເຖົ້າຂ້ອຍກໍຢູ່ເມືອງນ້ຳບາກ. ດຽວມີໂອກາດຂ້ອຍຊິໄປຫາເຈົ້າເດີ. ໂດຍ. ແຕ່ວ່າເຈົ້າຕ້ອງບອກກັບແຟນເຈົ້າກ່ອນເດ້ ເພື່ອລາວຕີຫົວຂ້ອຍນະ. ໂດຍ. ດຽວຖາມຄຳຖາມສຸດທ້າຍເດີ. ລະຫວ່າງບ່າວລາວກັບບ່າວມົ້ງນີ້ມັກບ່າວແບບໃດ? ບ່າວມົ້ງ. ກໍຕ້ອງບ່າວມົ້ງແຫຼະເນາະ ແນວແຟນເພິ່ນເປັນຄົນມົ້ງເດ້. ເຮົາກໍບໍ່ມີສິດແລ້ວເຮົານະ. ມີຊ່ອງທາງການຕິດຕໍ່ບໍ່ ເຟສບຸກນະ? ມີເນາະ. ດຽວເຮົາຂຶ້ນໜ້າຈໍເດີ.